ສະບາຍເລີະ ຍົກມາຕາແຮມ. ບ່າວຫຼັງເດີນທາງມາຮອດບ້ານພູເລົາ ແມ່ນບໍ່? ກຸງພູເລົາເນາະ. ເອົາ ຕອນນີ້ບ່າວຫຼັງເດີນທາງມາຮອດບ້ານພູເລົາແລ້ວເນາະ. ກ່ອນຈະເຂົ້າໝູ່ບ້ານ ເຫັນແມ່ເຖົ້າເພິ່ນໄປໄຮ່ໄປສວນມາຕິ? ໄປໄຮ່ໄປສວນມາເນາະ. ລຸກມາແຕ່ໄຮ່ແຕ່ສວນກະເກັບຜັກຫັກໜໍ່ເນາະ. ໄກບໍ່ເຮືອນນີ້? ບໍ່ໄກຕິ? ຢູ່ລຸ່ມນີ້ເນາະ. ໂດຍ ຂ້ອຍກໍຊິໄປໝູ່ບ້ານແມ່ເຖົ້າຄືກັນ. ເອົາເນາະ ລະຫວ່າງທາງເຫັນແມ່ເຖົ້າໄປໄຮ່ໄປສວນມາ ກວ່າຈະມາຮອດກໍບໍ່ແມ່ນງ່າຍເດີ ໄກຂະໜາດນະ ໝູ່ບ້ານແຫ່ງນີ້ນະ. ບັນຍາກາດຕອນແລງລະເດີ ຕອນນີ້ນະ. ໄປທາງນີ້ບໍ່ເຮືອນນະ? ແມ່ເຖົ້າຢ້ານເຮົາເນາະ ເມື່ອກີ້ເນາະ. ບໍ່ຕ້ອງຢ້ານເດີແມ່ເຖົ້າເດີ. ແມ່ເຖົ້ານຶກວ່າ ໂອ້ ບ່າວຫຼັງແມ່ນໂຈນບໍ່ເນາະ ມາຜູ້ດຽວ. ບ່າວຫຼັງກໍເລີຍປົດໝວກກັນນັອກອອກເນາະ ເຫັນໜ້າຕາຫຼໍ່ໆໜ້ອຍໜຶ່ງວ່າຊັ້ນເວີຍ. ເອົາ ມື້ນີ້ເດີນທາງມາຮອດແລ້ວເນາະ ພໍ່ແມ່ພີ່ນ້ອງ ມາເບິ່ງພາບບັນຍາກາດງາມໆນຳກັນເດີເນາະ ຢູ່ຈອມດອຍພີ້ເນາະ. ດຽວບ່າວຫຼັງຈອດລົດຈັກເບິ່ງໜຶ່ງກ່ອນ. ເມື່ອກີ້ມານີ້ເຫັນແມ່ເຖົ້າເຂົາເຈົ້າຍ່າງມາແຕ່ໄຮ່ແຕ່ສວນເນາະ ເຂົາເຈົ້າເຫັນບ່າວຫຼັງຕົກໃຈ ນຶກວ່າບ່າວຫຼັງແມ່ນໂຈນ. ເອົາ ຕອນນີ້ກະມາຮອດມາເຖິງແລ້ວເນາະ ໝູ່ບ້ານພູເລົາ ຢູ່ເມືອງຮຸນ ແຂວງອຸດົມໄຊ ທາງພາກເໜືອຂອງປະເທດລາວເນາະ. ເປັນໝູ່ບ້ານຂອງຊົນເຜົ່າກຶມມຸ ທີ່ມາອາໄສດຳລົງຊີວິດຢູ່ໝູ່ບ້ານແຫ່ງນີ້ເນາະ. ເຊິ່ງວ່າໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ກວ້າງໃຫຍ່ຫຼາຍເນາະ. ເສັ້ນທາງກະມາຮອດມາເຖິງກະ ຖ້າວ່າຍາມແລ້ງກະສະບາຍຢູ່ ແຕ່ຍາມຝົນນີ້ກະລຳບາກພໍສົມຄວນ. ເລື່ອງໄຟຟ້າ ເລື່ອງນ້ຳໃຊ້ກະມີສະດວກສະບາຍເນາະ. ຢູ່ທາງດ້ານເທິງນີ້ກະຈະແມ່ນເລົ້າເຂົ້າເນາະ ພໍ່ແມ່ນ້ອງ ເລົ້າເຂົ້າມາແຕ່ງຢູ່ທາງດ້ານເທິງນີ້ ລຽນແຖວ ປາໂທ້ ຫຼາຍແທ້ຫຼາຍວ່າເນາະ ຈົນສຸດທາງພຸ້ນນະ ພຸ້ນແຫຼະ ທາງດ້ານເທິງພຸ້ນເນາະ. ກ່ອນຈະລົງໄປໃນບ້ານນີ້ ບ່າວຫຼັງຈະມາຣີວິວບໍລິເວນສະຖານທີ່ທາງເຂົ້າບ້ານກ່ອນ ເພາະວ່າຈະມີເລົ້າເຂົ້ານີ້ຫຼາຍເລົ້າລຽນແຖວຢູ່ນີ້ ແລ້ວກະມີຊາວບ້ານເນາະ ໄປໄຮ່ໄປສວນມາ ເປະຟືນ ຫຼືວ່າເກັບຜັກຫັກໜໍ່ມາແຕ່ໄຮ່ແຕ່ສວນ ກໍຈະຜ່ານເສັ້ນທາງເສັ້ນນີ້ກ່ອນທີ່ຈະລົງໄປໃນບ້ານເນາະ. ເປັນໝູ່ບ້ານໜຶ່ງທີ່ກວ້າງ ປ້າ ບ່າວຫຼັງກໍມາຫຼາຍເທື່ອແລ້ວ ແຕ່ກໍມັກເນາະ ໝູ່ບ້ານແຫ່ງນີ້ນະ ບັນຍາກາດດີ ວິວງາມເນາະ. ໂອ້ ໄດ້ຟືນຫຼາຍແທ້. ໄກບໍ່ ໄຮ່ໄປ ຢູ່ໄຮ່ມານີ້? ໄກອະ ຢູ່ຈອມພູພຸ້ນເນາະ. ປ້າ ອັນນີ້ມັນເຈົ້າເປມາແຕ່ໄຮ່ເລີຍ. ປ້າ ແຂງແຮງເນາະ. ເນາະ ດຽວບໍ່ລົບກວນເອື້ອຍລາວລະ ເພາະວ່າໜັກເດ້ ໃຫ້ເອື້ອຍລາວຟ້າວກັບເຮືອນເນາະ. ເບິ່ງ ເປມາແຕ່ໄຮ່ແຕ່ສວນ ໄກຂະໜາດ ຍ່າງໄປ ຂະໜາດວ່າຍ່າງຢູ່ນີ້ ລົງໄປນັ້ນກໍຍັງວ່າໄກແລ້ວ. ອັນນີ້ເອື້ອຍລາວເປມາແຕ່ໄກເນາະ. ປ້າ ພີ່ນ້ອງຊົນເຜົ່າກຶມມຸເອີຍ ຕ້ອງບອກເລີຍວ່າເປັນຄົນທີ່ດຸໝັ່ນເນາະ ດຸໝັ່ນແທ້ໆເລີຍເດີ. ເບິ່ງບັນຍາກາດຢູ່ເທິງກໍຈະລ້ຽງໝູເນາະ ລ້ຽງໝູລ້ຽງແບ້ ເຫັນບໍ່? ໂຕໝູບັກຫຼາຍໆ. ຊາວບ້ານຢູ່ນີ້ລາຍໄດ້ຫຼັກກໍມາຈາກການເຮັດໄຮ່ເຮັດສວນ ລ້ຽງສັດເນາະ. ບັນຍາກາດດີ ປ້າໂທ້ໆ ຄຸ້ມຄ່າເນາະທີ່ໄດ້ເດີນທາງມາໝູ່ບ້ານແຫ່ງນີ້ນະ. ອັນນີ້ກໍແມ່ນເສັ້ນທາງລົງໄປໝູ່ບ້ານເນາະ. ປ້າໂທ້ໆ ບັນຍາກາດຕອນນີ້ ລົງມານີ້ເຢັນເລີຍ ຍ່າງມາຮອດນີ້ເຢັນລົງມາເລີຍນະ. ກໍຈະມີນ້ຳກອກຢູ່ທາງດ້ານລຸ່ມມາເນາະ. ເນາະ ກະຍ່າງໄປທ່ຽວໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ. ຊ່ອງບ່າວຫຼັງກະນຳສະເໜີຣີວິວເນາະ ສະຖານທີ່ຕ່າງໆເນາະ ຢູ່ໃນເມືອງແດ່ ແລ້ວກະຢູ່ດອຍ ບໍ່ວ່າຈະຢູ່ດອຍ ຫຼືວ່າໃນເມືອງກະຣີວິວໝົດເນາະ ຫຼືວ່າຣີວິວສະຖານທີ່ທ່ອງທ່ຽວກະວ່າກັນໄປ. ແຕ່ວ່າຊ່ວງນີ້ ຄລິບນີ້ຂຶ້ນດອຍກ່ອນເນາະ ມາຣີວິວໝູ່ບ້ານເຮືອນຊານບ້ານຊ່ອງຢູ່ດອຍກ່ອນ ວິຖີຊີວິດຊາວບ້ານເນາະ. ຕອນນີ້ກໍເປັນເວລາ 4 ໂມງ 5 ໂມງແລງລະ ແຕ່ວ່າຟ້າເລີ່ມມືດແລ້ວ ເພາະວ່າເປັນລະດູໜາວເນາະ. ອັນນີ້ຊື່ຫຍັງອັນນີ້ເຈົ້ານະ? ນວດ. ຮະ? ນວດ. ນວດ. ຈັກປີແລ້ວ? 8. 8 ປີ. ເອົາ ເຂົ້າໂຮງຮຽນບໍ່? ເຂົ້າຫ້ອງ ປ. ຫຍັງລະ? ປ. 3. ເຂົ້າ ປ.3. ຂຽນໜັງສືເກັ່ງແລ້ວເນາະ. ຂຽນໄດ້ໝົດບໍ່? ເຄີຍຮຽນໄດ້ທີໜຶ່ງບໍ່? ໄດ້ບໍ່ທີໜຶ່ງນະ? ເຂົ້າຢູ່ໃສໂຮງຮຽນນະ? ຢູ່ບ້ານນີ້ເນາະ. ເຮົາເວົ້າພາສາລາວລຸ່ມນີ້ເຂົ້າໃຈດີຕິ? ເຂົ້າໃຈຫຼາຍບໍ່? ສະແດງວ່ານ້ອງເພິ່ນຕ້ອງຮູ້ພາສາຊົນເຜົ່າລາວລຸ່ມດີນະ ເພາະວ່າເຂົ້າ ປ.3 ແມ່ນບໍ່? 8 ປີເຂົ້າ ປ.3 ກໍຖືວ່າເກັ່ງເນາະ ເບິ່ງຮູ້ຄວາມເນາະ. ປົກກະຕິບ່າວຫຼັງໄປຖ່າຍຄລິບເດັກນ້ອຍຢູ່ດອຍ ເຂົາເຈົ້າມັກຢ້ານນະ ອາຍແລ່ນໄປ ແຕ່ວ່ານ້ອງສາວເພິ່ນ ແຕ່ວ່ານ້ອງສາວກໍບໍ່ແມ່ນເດ້ ຫຼານສາວເນາະ ຫຼານສາວເພິ່ນກະຕອບດີເດ້ ຮູ້ຄວາມເນາະ. ຂອບໃຈ ຂອບລະເຢືອມ ຂອບລະເຢືອມ ແປວ່າຂອບໃຈເນາະ. ເມື່ອກີ້ໄປຖາມອັນເພິ່ນວ່າ ຊາວບ້ານວ່າ ນ້ຳກອກແບບນີ້ນີ້ຈະບໍ່ສາມາດກິນໄດ້ເນາະ ມີແຕ່ໄວ້ໃຊ້ ໄວ້ອາບ ລ້າງຖ້ວຍລ້າງບ່ວງ ມີແຕ່ໄປໃຊ້ທຳມະດາເນາະ. ສ່ວນນ້ຳທີ່ກິນນີ້ຕ້ອງກິນນ້ຳຫ້ວຍເນາະ ນ້ຳຫ້ວຍຢູ່ທຳມະຊາດ ໄປຕັກເອົາຢູ່ຕີນພູພຸ້ນເນາະ ຕັກເອົານ້ຳທີ່ໄຫຼມາແຕ່ເທິງພູພຸ້ນ ເພາະວ່າຢູ່ເຂດດອຍນີ້ຍັງບໍ່ທັນມີໂຮງງານນ້ຳດື່ມ. ອີກຢ່າງ ຖ້າວ່າເຂົາເຈົ້າຈະເອົານ້ຳດື່ມມາສົ່ງ ມັນກະລຳບາກເນາະໃນການຂົນສົ່ງ ເພາະວ່າຢູ່ໄກຈາກຕົວເມືອງ. ຊາວບ້ານກໍເລີຍວ່າກິນນ້ຳຫ້ວຍນ້ຳທຳມະຊາດເນາະ. ໂອ້ ແມ່ເຖົ້າໄດ້ຟືນຫຼາຍເນາະ. ເອົາຢູ່ໃສມາ? ຟືນນີ້ຊື້ບໍ່ ຫຼືໄປຕັດເອງບໍ່? ເອົາຢູ່ໄຮ່ມາເນາະ. ເອົາລົດໄປຕ່າງມາຕິ. ອໍ ໄດ້ຟືນບັກຫຼາຍໆ ໝົດປີເນາະ. ໝົດປີຖືວ່າໃຊ້ບໍ່ໝົດເລີຍຟືນນີ້ນະ. ໝົດ ບໍ່ພໍ ບໍ່ພໍອະ. ໂອ້ ໃຊ້ຫຼາຍ ໃຊ້ຫຼາຍເນາະ. ຄັນບໍ່ເອົາຟືນມາໄວ້ຫຼາຍນີ້ ຍາມຝົນນີ້ບໍ່ມີຟືນດັງເນາະ. ຕອນຍາມແລ້ງຈະໄດ້ໄປເກັບມາໄວ້ຫຼາຍໆເນາະ. ຕອນນີ້ກໍຍ່າງອອກມາຈາກໝູ່ບ້ານເນາະ. ໂອ້ ລ້ຽງໝູຢູ່ແຄມທາງແບບນີ້ ລ້ຽງໝູ ລ້ຽງເປັດ ລ້ຽງໄກ່ເນາະ. ນີ້ມາເຫັນຜູ້ສາວແລ້ວເດ້ບັດນີ້. ສະບາຍເລີ ກະໜຶມ ກະໜຶມ ສະບາຍດີບໍ່? ໄປໃສມາ? ຮະ ໄປໃສມາ? ຜູ້ສາວໜ້າອາຍ. ນີ້ ຕອນນີ້ກະມີແມ່ເຖົ້າເພິ່ນຕັກນ້ຳເນາະ ໃສ່ກະເປົາແບບນີ້ເປ້ມາເລີຍ. ເອົາ ໃຫ້ແມ່ເຖົ້າຍ່າງໄປກ່ອນ ຫຼີກທາງແມ່ເຖົ້າກ່ອນ. ປ້າ ຕັກຫຼາຍເນາະແມ່ເຖົ້າເນາະ ເຕັມເປົາເລີຍ. ມາທຸກມື້ບໍ່ຕັກນ້ຳນີ້? ທຸກມື້ເນາະ. ຄັນບໍ່ມາທຸກມື້ບໍ່ມີນ້ຳກິນເດ້ເນາະ. ແມ່ເຖົ້າຍັງຕົ້ມບໍ່? ຕົ້ມເນາະ ເອົາໄປຕົ້ມເນາະ. ລະວັງເດີແມ່ເຖົ້າເດີ ມື່ນເດ້. ອັນນີ້ກໍຈະແມ່ນບໍລິເວນຕັກນ້ຳກິນຂອງຊາວບ້ານມາຕັກທຸກມື້ເນາະ. ຕອນນີ້ແມ່ເຖົ້າເພິ່ນຕັກເຕັມແລ້ວ ເອົາກະຕຸກແບບນີ້ມາໂຕ່ງນ້ຳໄປໃຫ້ບັກຫຼາຍໆ ແລ້ວກໍເປ້ເນາະ. ເບິ່ງເສັ້ນທາງເປ້ຍ່າງຂຶ້ນໄປດ້ານເທິງພຸ້ນ. ປ້າໂທ້ ດຽວຈະຖ່າຍບໍລິເວນລອບໆໃຫ້ເບິ່ງວ່າເປັນຈັ່ງໃດ. ຢູ່ກາງປ່າແບບນີ້ເລີຍ ບ່ອນຕັກນ້ຳນະ ເຫັນບໍ່? ນ້ຳຫ້ວຍກໍຈະໄຫຼໄປທາງດ້ານເທິງພຸ້ນ ແຕ່ວ່າຊາວບ້ານຈະເອົານ້ຳກອກເນາະ ນ້ຳກອກ ບໍ່ ນ້ຳກອກ ຈະເອົາທໍ່ຢາງ ທໍ່ຢາງໃສ່ແບບນີ້ ນ້ຳໄຫຼຕະຫຼອດເລີຍເນາະ. ໂອ້ ນ້ຳໄຫຼໄກ. ເອົາ ຫຼັງຈາກຕັກນ້ຳເຕັມແລ້ວ ເປ້ກັບບ້ານບັດນີ້ນະ. ຖົງນ້ອຍແດ່ ຖົງໃຫຍ່ແດ່ເນາະ ຄົບຊຸດບັດນີ້ນະ. ນີ້ ທັງນ້ອຍທັງໃຫຍ່ ເຕັມໝົດເນາະ. ເອົາ ລະວັງລົ້ມເດີແມ່ເຖົ້າເດີ. ອັນນີ້ກໍເປັນວິຖີຊີວິດຂອງຊາວບ້ານເຮົາເນາະ ຊາວບ້ານສະເພົາກຶມຸເຮົາຢູ່ເຂດນອກເມືອງ ເຂດດອຍ ເຂດຊົນນະບົດນີ້ນະ ຍັງຕັກນ້ຳຫ້ວຍກິນ ເພາະວ່າບໍ່ມີ ເຂົາເຈົ້າບໍ່ມາສົ່ງນ້ຳດື່ມເນາະ ເພາະວ່າເສັ້ນທາງໄກ ເສັ້ນທາງບໍ່ຄ່ອຍດີປານໃດ. ລົດທຳມະດາ ຖ້າວ່າບໍ່ແມ່ນລົດໂຟວິນນີ້ຂຶ້ນມາມັນຈະລຳບາກນະ. ຊາວບ້ານກໍເລີຍວ່າກິນນ້ຳຫ້ວຍນ້ຳທຳມະຊາດເນາະ ຕັກໄປແລ້ວ ແລ້ວກໍເອົາໄປຕົ້ມ ໄປຕົ້ມແລ້ວກິນເນາະ. ເບິ່ງເສັ້ນທາງນີ້ກໍ ປ້າ ລຳບາກເດ້ພໍ່ແມ່ພີ່ນ້ອງ ຢ້ານມື່ນນະ. ຄ່ອຍໆຍ່າງໄປເນາະແມ່ເຖົ້າເນາະ. ໄປນຳບັດນີ້ນະ ເຮົາກໍຊິກັບບັດນີ້. ດຽວຈະພາມາເບິ່ງເຄື່ອງປູກຂອງຊາວບ້ານເນາະ ສ່ວນຫຼາຍເຂົາເຈົ້າຈະປູກເອົາມາໄວ້ກິນນະ. ອັນນີ້ພາສາລາວລຸ່ມເຮົາເອີ້ນວ່າໝາກອຶເນາະ ພາສາໄທໜ້າຈະແມ່ນວ່າໝາກຟັກທອງ. ອັນນີ້ກໍເປັນເຄື່ອງປູກຂອງຊາວບ້ານເນາະ ເອົາມາແຕ່ໄຮ່ແຕ່ສວນ ແລ້ວກໍເອົາມາກອງໄວ້ແບບນີ້ ເອົາໄວ້ຢູ່ເລົ້າເຂົ້າແບບນີ້ເນາະ ຫຼາຍເລີຍ. ນີ້ທາງດ້ານນີ້ເດ້ ໂອ້ ຫຼາຍຂະໜາດເນາະ. ອັນນີ້ຈະແມ່ນໝາກໂຕນເນາະ ເອົາໄວ້ແກງກິນ ອັນນີ້ນະ ໄວ້ແກງກິນກັບຊີ້ນໄກ່ນີ້ແຊບເລີຍນີ້. ອັນນີ້ກໍເອົາໄວ້ເຮັດນ້ຳຫວານເນາະ ຕົ້ມນ້ຳຫວານກິນ ເວລາຜູ້ບ່າວຜູ້ສາວມາຢ້ຽມຢາມຢູ່ເຮືອນກໍຈະຕົ້ມໃຫ້ກິນເນາະ. ໂອເຄເນາະ ຕອນນີ້ກໍໃຫ້ອັນນີ້ ອ້າຍບ່າວນ້ອຍເພິ່ນ ແຕ່ເພິ່ນຂີ້ອາຍເນາະ ອ້າຍບ່າວນ້ອຍເພິ່ນກັບສາວນ້ອຍເນາະ ເປັນຫຼານຊາຍຫຼານສາວຢູ່ໝູ່ບ້ານແຫ່ງນີ້ເນາະ ພາບ່າວຫຼັງຍ່າງຂຶ້ນໄປທ່ຽວຊົມໝູ່ບ້ານນະ. ເມື່ອກີ້ນີ້ເຂົາເຈົ້າເດັກນ້ອຍສອງຄົນນີ້ພາບ່າວຫຼັງນີ້ຍ່າງຂຶ້ນໄປເບິ່ງບ່ອນຕັກນ້ຳພຸ້ນ ຢູ່ຕີນພູຟາກພຸ້ນເນາະ ແລ້ວໂຄ້ງມານີ້ ໂຄ້ງມາແລ້ວກໍລົງຝັ່ງນີ້ເນາະ. ບ່າວຫຼັງຈະໄປຊື້ຂະໜົມໃຫ້ກິນເນາະ. ຫຼິ້ນຢູທູບເປັນບໍ່? ຄອມເມັນ ຂຽນຂໍ້ຄວາມຢູ່ຢູທູບເປັນບໍ່? ເປັນ. ຄັນເຈົ້າເປັນນີ້ ເຈົ້າໄປພິມຊື່ເຈົ້າຢູ່ໃນຄອມເມັນຄລິບຂ້ອຍ. ເຂົາ ຄັນເຈົ້າຂຽນຊື່ເຈົ້າແລ້ວ ເຮົາຊິກັບເອົາເງິນມາໃຫ້ເຈົ້າ 10,000 ກີບ. ລອງເບິ່ງວ່າເຈົ້າຊິຄອມເມັນຄລິບໃນຢູທູບເປັນບໍ່? ແຕ່ວ່າຕອນນີ້ຈະໄປຊື້ຂະໜົມໃຫ້ເຂົາເຈົ້າກິນກ່ອນ. ຂອບລະຢ້ຽມ. ເບິ່ງເນາະ ປ້າໂທ້ ໝູ່ບ້ານນີ້ງາມຂະໜາດເນາະ. ມາຈັກກີ່ເທື່ອກໍບໍ່ຮູ້ເບື່ອ. ເມື່ອກີ້ນີ້ຍ່າງໄປບໍລິເວນດ້ານເທິງນັ້ນ ແຕ່ວ່າບໍລິເວນດ້ານລຸ່ມນີ້ຍັງບໍ່ທັນໄປເທື່ອ ເພາະວ່າດ້ານລຸ່ມນີ້ຈະມີງານເນາະ. ເຂົາເຈົ້າຈັດງານກິນດອງ ມີສຽງເພງ ມີສຽງດົນຕີ ຈະນັ້ນແດ່ ແລ້ວກະຈະໄປບໍ່ໄດ້ເທື່ອເນາະ. ຈະມາທາງດ້ານເທິງນີ້. ປ້າ ໝູ່ບ້ານນີ້ຖືວ່າກວ້າງ ແລະ ງາມເນາະ. ງາມຫຼາຍ ງາມຫຼາຍ ພໍ່ແມ່ພີ່ນ້ອງເບິ່ງເນາະ ສຸດຍອດເນາະ. ໂອ້ ດັງໄຟຕົ້ມນ້ຳກິນວະນີ້. ບັນຍາກາດຕອນແລງ ຕອນນີ້ເລີ່ມ 5 ໂມງແລງລະ. ພາກັນນັ່ງອ້ອມກອງໄຟ ຕົ້ມນ້ຳກິນ ໜຶ້ງເຂົ້າຄົວກິນກໍວ່າກັນໄປເນາະ. ເປັນວິຖີຊີວິດຊາວບ້ານ ບັນຍາກາດຍາມແລງກໍຊິເປັນປະມານນີ້ເນາະ. ເປັນບັນຍາກາດທີ່ອົບອຸ່ນເນາະ. ຫາກິນຫາຢູ່ທຳມະຊາດ ຊີວິດແບບດັ້ງເດີມ ແບບງ່າຍໆເນາະ ບໍ່ມີຄວາມຫຍຸ້ງຍາກຫຼາຍ. ຫາຢູ່ຫາກິນຕາມທຳມະຊາດເນາະ ບໍ່ຄືໃນເມືອງເດ້. ໃນເມືອງ ໂອ້ ຄັນບໍ່ມີເງິນນີ້ບໍ່ໄດ້ກິນເຂົ້າເລີຍ. ຢູ່ເຂດນອກເມືອງເຂດດອຍນີ້ ເຖິງວ່າບໍ່ມີເງິນກໍຢ່າເນາະ ມີຄວາມດຸໝັ່ນ ຫາກິນເກັ່ງ ຖືວ່າໄດ້ກິນເລີຍ. ເພາະວ່າລ້ອມແຖວບ້ານນີ້ມີແຕ່ໜ່ວຍພູເນາະ ເຮັດໄຮ່ເຮັດສວນການກະເສດ. ປາໂທ້ ເມື່ອກີ້ກໍພາໄປທ່ຽວໄປຊົມໝູ່ບ້ານເນາະ ແລ້ວກໍໄດ້ເອົາເງິນໃຫ້ເດັກນ້ອຍເຂົາເຈົ້າໄປຊື້ຂະໜົມກິນ ເພາະວ່າເຂົາເຈົ້າພາໄປທ່ຽວ. ມາທາງດ້ານລຸ່ມນີ້ກໍຍັງມີບ້ານຄົນອີກຫຼາຍບ້ານ ແລ້ວກໍເຫັນແມ່ເຖົ້າເພິ່ນໄປໄຮ່ໄປສວນມາບໍ່? ໄປໃສມາ? ຢ່າເມີດອດ ໂຍເລ ກຳລັງກັບເຮືອນເຕ້. ແມ່ເຖົ້າເພິ່ນໄປໄຮ່ໄປສວນມາ ກຳລັງກັບເຮືອນເນາະ ກໍເລີຍເກັບພາບໃຫ້ເບິ່ງ. ໄກນະ ຍ່າງໄປເນາະ. ແມ່ເຖົ້າຍ່າງໄປໄຮ່ໄປສວນໄກ. ໂທ້ໆ ມາຫຼິ້ນ ມາຖ່າຍຮູບຖ່າຍວິດີໂອ ເປັນຢູທູບເບີ. ເອົາ ໂຊກດີເດີແມ່ເຖົ້າເດີ. ນີ້ກໍເປັນພາບບັນຍາກາດເນາະ ການຣີວິວໝູ່ບ້ານຢູ່ເຂດດອຍ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ເອົາ ມາວັນນີ້ບ່າວຫຼັງກໍຕ້ອງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເສຍເວລາມາເບິ່ງມາຊົມຄລິບຂອງບ່າວຫຼັງ ຕັ້ງແຕ່ຕົ້ນຈົນຈົບຄລິບເລີຍເດີເນາະ. ຂອບໃຈຫຼາຍໆເນາະ. ດຽວເປັນຈັ່ງໃດກໍເຈີກັນໃໝ່ຄລິບຕໍ່ໄປ.